ຈາກນ້ອງນ້ອຍ ສອງນ້ອງນ້ອຍເນາະ ມາຈາກທີ່ບ້ານຄອນວັດ ກໍຄືທັງນ້ອງສີລາ ແລ້ວກໍເລັກຊີເນາະ ຖືວ່າມາອຸປະຖຳເນາະ ສຽງເພງ ເປັນກຽດໃຫ້ກຽດນຳກັນ ກໍໄດ້ຊົມໄດ້ຟັງໄປແລ້ວເນາະ. ສະນັ້ນບໍ່ເປັນການຊັກຊ້າເສຍເວລາ, ອັນນີ້ຖືວ່າຈາກໃຈຈິງມາຈາກທາງຄະນະປະທານຈັດງານສວນໂພນທອງ ຖືວ່າກະຕາງໜ້າຂອງທາງເນາະ ຂັບລຳວ່າຊັ້ນເນາະ ຖືວ່າມາຮັບຊົມຮັບຟັງເນາະ ກ່ຽວກັບນຳຂັບລຳມົ້ງ ວ່າຊັ້ນ ຕາງໜ້າຂອງທາງເນາະ ບ່າວສາວໄດ້ຂັບລຳມົ້ງວ່າຊັ້ນເດ ຂໍເຊີນເດີ ຂໍເຊີນເນາະ. ສຳລັບຜູ້ໃດຂໍຢາກກະກຽມປະກອບສ່ວນລໍເຕີເປ້ຈອທຸກທ່ານໃຫ້ເຊຍ ໃຫ້ເດີ ລໍໃຫ້ອີຈອກເຊຍ ໂຕເປ້ຈອກຄື ໄລຍະຈອງ ເມຍຊີວິດການສະເໜີຕອບນ້ອງລວມເປັນລະເດ ຍັງເອົາລູກເຊຍຂອງເຮົາເດີ ຂໍເຊີນຈອກທຸກທ່ານໃຫ້ເຊຍໄດ້ທີລະຕໍ່ເດີ ຊອກໃຫ້ຊອກເຫັນເຊຍ. ສ່ວນພໍ່ຄະນະນະ ສ່ວນພໍ່ຄະນະ ຈານເຊນ ຈານລະເດີ ຢາ ຂອບໃຈອີໂຕລະເດ ລໍໃຫ້ອີຈອກເຊຍ ໂຕເປ້ຈອກຄື ເຕົ້ານ້ອງວ່າເກລະເດ ເດີ ລູກເຊຍເຊຍ ລະຢາສາມເຊຍເຮົາ ໃສ່ສາມເຊຍເຊຍນະ ຕ້ອງມາສ່ວນພໍ່ຄະນະໂຕລະ ຢາ ຈານອີໂຕລໍໃຫ້ເຊຍ ສະມາອີຈອກເຊຍນະ. ໃຊ່ໆ ເດັກຈັງນະ ຕ້ອງມາສ່ວນພໍ່ນະ ຕ້ອງມາສ່ວນພໍ່ ຕ້ອງມາສ່ວນພໍ່ ຈານເຈົ້າຄະນະໃຫ້ເຊຍອີໂຕເກລະ ສອງສາມເຊຍເນາະ ໃຫ້ເຊຍເປັນຈານຈັດຄື ໄລຍະເມຍຊີວິດຕ້ອງສະເໜີຕອບນ້ອງວ່າເກລະເດ ເຊຍນະ ອາຈານນະ ອາຈານນະ ລູກເຊຍນີ້ລູກຢູ່ເຊຍ ໄດ້ຍັງສູບາລະເຮົາຢ່າເຊຍນະ. ຖືວ່າລາຍການທີ່ສຸດທ້າຍກໍຖືວ່າເປັນລາຍການຂັບລຳມົ້ງເນາະ ຖືວ່າມອບເປັນກຽດໃຫ້ແກ່ທາງຄະນະປະທານ ແລ້ວກໍພ້ອມດ້ວຍທາງການນຳຂອງແຂວງຂອງເມືອງ ແລ້ວກໍທ່ານເນາະ ອາວຸໂສກໍໄດ້ຮັບຟັງຮັບຊົມໄປນຳກັນເນາະ ເພາະວ່າບຸນກິນຈຽງຢາກບໍ່ຢາກກໍຕ້ອງໄດ້ມີການຂັບລຳເນາະ ທີ່ເປັນປະຖົມປະຖານທີ່ເປັນບາງແລ້ວເນາະ ຂັບລຳຖືວ່າກໍຕ້ານບໍ່ໄດ້ເນາະ ຂໍເຊີນ ຂໍເຊີນເນາະ. ຂໍເຊີນເນາະ ການນຳຂອງພວກເຮົາ ແລ້ວກໍຄວາມເປັນຄະນະປະທານ ແລະ ອຳນາດການປົກຄອງ ທີ່ໄດ້ຮັບຊົມການນຳກັນ. ຖືວ່າເລື່ອງການສະແດງເນາະ ຖືວ່າປະມານສ່ຳນີ້ ສິ້ນສຸດລົງ ພໍພຽງແຕ່ເທົ່ານີ້ ແລະ ທ່ານຂໍອວຍພອນໃຫ້ທັງທຸກທີມທຸກຄະນະເນາະ ຈົ່ງມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ສຳເລັດທຸກທີ່ຕາມສິ່ງທີ່ຕ້ອງການມາໄດ້. ເອົາລະ ຊັ້ນຂໍເວລາລົບກວນເນາະ ໃຫ້ແກ່ທັງສອງທ່ານຂອງເຮົາ. ລາຍການທີ່ຕໍ່ໄປນີ້ຈະເປັນລາຍການມອບເບຍຈາກຄະນະສິງຊາວຂອງແຕ່ລະສິງຊາວ. ຫຼັງຈາກທີ່ມອບເບຍສຳເລັດສຸດສິ້ນລົງ ແລ້ວຂໍເຊີນຊວນນຳກັນນຳທັງສອງທັງເມືອງ ແລະກໍທັງຄະນະປະທານ ແລະກໍທັງສິງຊາວທຸກສິງຊາວ ແລະກໍພ້ອມດ້ວຍທັງເຖົ້າແກ່ແນວໂຮມເນາະ ພະນັກງານບຳນານທຸກພາກສ່ວນ ລົງໄປຮັບປະທານອາຫານ ຫຼືວ່າເປັນພິທີສູ່ຂວັນຢູ່ທີ່ຄາຣາໂອເກະວ່າຊັ້ນເນາະ. ບໍ່ວ່າສະຖານທີ່ແຫ່ງນີ້ ຫຼືວ່າຂໍໂທດຂໍອະໄພ ເຕັມໝົດບັດນີ້ ເຕັມໝົດເນາະ ແຕ່ວ່າບໍ່ມີຄວາມສະດວກປານໃດ ກໍຂໍໂທດຂໍອະໄພເນາະ. ສະນັ້ນເນາະ ຖືວ່າເປັນການມອບເບຍຈາກໃຈຈິງມາຈາກທັງ ໃນນາມຕາງໜ້າທັງສາມສິງຊາວ ມຸງວ່າງ. ໃນນາມຕາງໜ້າສິງຊາວທັງສາມບ້ານເນາະ ຖືວ່າຈະມອບເບຍເປັນກຽດໃຫ້ແກ່ທັງເນາະ ສິງຊາວ ຫຼືວ່າທັງເຈົ້າພາບຂອງພໍ່ບ້ານດິນສໍ. ຕາງໜ້າທັງບ້ານທຳອິດເນາະ ບ້ານທີໜຶ່ງ ອັນນີ້ຖືວ່າໃນນາມຕາງໜ້າທັງສິງຊາວມຸງວ່າງ ທີ່ບ້ານທ່າເຮືອ ຂໍມອບເບຍຈຳນວນສອງລັງ ເປັນກຽດໃຫ້ແກ່ທັງເນາະ ຕາງໜ້າທັງເນາະ ຫົວໜ້າເນາະ ສິງຊາວມຸງວ່າງ ທີ່ບ້ານຫີນສໍ ກໍຄືທາງບ້ານປົງວ່າງເນາະ ກໍທ່ານຂໍເຊີນ ກໍເຊີນບ້ານປົງວ່າງ ມາປາກົດທີ່ທາງໜ້າເວທີ ເພື່ອຮັບເບຍຂອງທາງສິງຊາວມຸງວ່າງທີ່ບ້ານທ່າເຮືອ ກໍເຊີນເນາະ. ຂໍເຊີນສິງຊາວມຸງວ່າງທີ່ບ້ານທ່າເຮືອມອບເບຍເນາະ ເປັນກຽດໃຫ້ແກ່ທາງບ້ານປົງວ່າງ ແລ້ວກໍຂໍເຊີນທັງສິງຊາວ ຂໍເຊີນທັງຕາງໜ້າສິງຊາວຂອງທາງມຸງວ່າງ ຕາງໜ້າສິງຊາວຂອງທາງມຸງວ່າງເນາະ ພອນວັດເນາະ ຂໍມອບເບຍສອງລັງ ເປັນກຽດໃຫ້ແກ່ທັງເນາະ ຕາງໜ້າສິງຊາວມຸງວ່າງ ກໍຄືບ້ານຫີນສໍ ສິດໃຈເນາະ ກໍຄືນາຍບ້ານປົງວ່າງ ແລ້ວກໍພ້ອມດ້ວຍທັງເນາະ ນາຍບ້ານ ໃນນາມຕາງໜ້າຂອງສິງຊາວມຸງວ່າງ ທີ່ບ້ານນ້ຳຄຸຍ ຂໍມອບເບຍຈຳນວນຫ້າລັງ ເປັນກຽດໃຫ້ແກ່ທັງເນາະ ຕາງໜ້າທັງສິງຊາວທາງບ້ານຫີນສໍ ນາຍບ້ານປົງວ່າງ ລວມທັງໝົດເປັນເກົ້າລັງເດີເນາະ ລວມທັງໝົດເປັນເກົ້າລັງ ກໍຂໍເຊີນເນາະ ທັງສາມບ້ານເນາະ ທັງສາມສິງຊາວ ຂໍເຊີນເລີຍເນາະ. ທ່ານຂໍເຊີນເນາະ ຂໍເປັນກຽດແກ່ທັງເນາະ ສິງຊາວທັງສາມສິງຊາວ ມອບເບຍຈຳນວນເກົ້າລັງເນາະ ເປັນກຽດແກ່ທັງເນາະ ສິງຊາວມຸງວ່າງ ຫຼືບ້ານຫີນສໍ ກໍຄືເນາະ ທັງເລຂາບ້ານ ນາຍບ້ານ ບ້ານຫີນສໍເນາະ ຮັບເປັນກຽດເນາະ. ຂໍເຊີນເດີເນາະ ກອງໄຟຫົກເນາະ ເພື່ອເປັນສິລິມົງຄົນ ເປັນກຽດໃຫ້ແກ່ທັງເນາະ ສາມສິງຊາວທີ່ຢູ່ໃນສາມໝູ່ບ້ານ ຖືວ່າມອບເປັນກຽດໃຫ້ແກ່ທັງເນາະ ບ້ານປົງວ່າງ. ເປັນຈຳນວນເກົ້າລັງເດີເນາະ ເກົ້າລັງ ເດີ ມອບເປັນກຽດເນາະ. ຫຼັງຈາກທີ່ມອບດຽວໄປແລ້ວ ຂໍເຊີນທ່ານເນາະ ຄະນະປະທານຈັດງານຂອງແຊເຢັນເນາະ ປາກົດທີ່ເວທີ ເພື່ອປິດພິທີເປັນທາງການເດີ ຂໍເຊີນເດີ ຂໍເຊີນເດີ. ອັນນີ້ກໍເປັນການຊຸກຍູ້ຈາກທາງຍາດພີ່ນ້ອງຂອງອຳນາດປົກຄອງບ້ານທົ່ງສໍເນາະ. ຄິດວ່າຊິມອບມື້ແລງຢູ່ ຢ້ານບໍ່ໄດ້ຢູ່ ມອບກ່ອນ ໃນທາງຈະໄປໃສກໍແລ້ວແຕ່ ຢ້ານຈະບໍ່ໄດ້ຢູ່ມອບນະ. ແຕ່ກໍເປັນລາຍການພິທີທາງການໄດ້ 10 ຊົ່ວໂມງເນາະ. ແຕ່ວ່າຍັງຕ້ອງມີພາກສ່ວນເດີ ທ່ານກໍເປັນທີ່ກຽດໄດ້ເຊີນທາງຄະນະປະທານ ຜູ້ເປັນແຂກທີ່ມີກຽດ ແລະ ທາງອຳນາດການປົກຄອງມາຈາກແຕ່ລະບ້ານ ຫ້ອງການປົກຄອງທີ່ຖືກເຊີນເນາະ ກໍເຊີນຢູ່ເຂົ້າຮ່ວມປະກວດຂອງທາງອຳນາດປົກຄອງບ້ານ ທີ່ຈັດໄວ້ໃຫ້ພໍ່ແກ່ ເຖົ້າແກ່ໃນໂຮງຂອງບ້ານເຮັດສອງ ຢູ່ຄາຣາໂອເກະເນາະ ຢູ່ເດີ່ນບ້ານເດີ ໄປເຊີນເນາະ ໄປເຊີນ. ຫຼັງຈາກສູ່ຂວັນນະເຮົາທະຫານແລ້ວ ກໍຊິໄດ້ເຊີນບັນດາທ່ານກັບຄືນມາຍັງມາຮອດເທື່ອແລງ ຕອນນີ້ຕອນແລງນີ້ຈະໄດ້ສິ້ນລະປີ ຢ່າໃຫ້ບັນດາທ່ານໄປຢູ່ຮອດ ສວດເຊົ້າ 3 ໂມງເຊົ້າ ຈຶ່ງກັບບ້ານເນາະ. ເອົາເຊີນເນາະ. ເຂົາເຈີຢ່າງ ເຂົາເຈີວ່າ ເອົາໃຜເຊີນເດີ ທາງປະທານແນວຍຸດທະສາດແຂວງ. ຈາກນັ້ນກໍຊິບໍ່ໃຫ້ກັບເດ້ ຫຼັງຈາກອາຫານກັບຄືນມານັ່ງກິນເບຍຢູ່ຕໍ່ຢູ່ນີ້ເນາະ. ຍົກຈໍຢູ່ພຸ້ນກັບມາດື່ມເອົາຢູ່ນີ້ ແລະ ຄ່ຳຈະມີງານລາຕີເນາະ. ຮັກໃສ່ທ່ານເດີ ພ້ອມກັບເລື່ອງອຳນາດການປົກຄອງ ແລະ ການຄຸ້ມຄອງທາງຫ້າງບໍລິສັດ. ຂອງທາງສີລາ ນ້ອງເມັກຊີເນາະ ທີ່ມາຈາກບ້ານຄອນວັດ ເປັນນ້ອງໜຸ່ມນ້ອງນ້ອຍເດີເນາະ ທີ່ມາປະກອບສຽງເພງອຸປະຖຳໃຫ້ແກ່ທ່ານຄະນະປະທານຈັດງານຂອງທ່ານກ່ອນເດີ ຂໍເຊີນເນາະ. ອາຈານຂໍສອງໄມເດີ ອາຈານເດີ.